ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີກັນເບິດສູ່ຄູ່ສູ່ຄົນ ສະບາຍດີ ຍິນດີຕ້ອນຮັບຊ່ອງເບົາແສນເມືອງສະຫຼາດນ້ອຍຄືເກົ່າພີ່ນ້ອງເອີຍ. ມາອັບເດດພາບບັນຍາກາດຍາມຕອນສວຍໆ ພີ່ນ້ອງເນາະ. ສະບາຍດີທຸກທ່ານ ທຸກສະຫາຍຜູ້ທີ່ເຄົາລົບນັບຖື ແລະ ຮັກແພງ ຜູ້ທີ່ຮັບເບິ່ງຮັບຊົມຄລິບຂອງເບົາແສນເມືອງແຕ່ຕົ້ນຈົນຈົບພີ່ນ້ອງເອີຍເນາະ. ທັກທາຍສະບາຍດີຍາມສວຍໆ ພີ່ນ້ອງເອີຍ. ມື້ນີ້ເປັນມື້ວັນພຸດພີ່ນ້ອງເອີຍ ຂອງວັນທີ 5 ມື້ວັນພຸດຂອງວັນທີ 5 ກະທັກທາຍສະບາຍດີຍາມເຊົ້າ. ຕອນນີ້ກະອັບເດດລົດຄືເກົ່າພີ່ນ້ອງເອີຍ ວັນເກົ່າເຊັ່ນເຄີຍ. ຫາຍໄປຫຼາຍມື້ຫຼາຍວັນພີ່ນ້ອງເອີຍເນາະ ເຮົາບໍ່ໄປວຽກ ເຮົາບໍ່ໄດ້ມາວຽກເກືອບທິດ ເຄິ່ງທິດແລ້ວພີ່ນ້ອງເອີຍເນາະ. ຫາຍໜ້າຫາຍຕາພີ່ນ້ອງເອີຍ ຫາກະລົງຄລິບມື້ວານນີ້ ແລ້ວກະມື້ນີ້ພີ່ນ້ອງເອີຍ ກະຊິອັບເດດໄປເລື້ອຍໆ ໃຫ້ທ່ານຜູ້ຊົມເບິ່ງເນາະ ວ່າທຸກມື້ທຸກວັນ ຊີວິດປະຈຳວັນຂອງບ່າວແສນເມືອງສະຫຼາດນ້ອຍກະຊິປະມານນີ້ພີ່ນ້ອງເອີຍ. ເຝົ້າລົດໃຫ້ເຂົາເຈົ້າ ຊ່ວງນີ້ເປັນຊ່ວງບຸນທາດຫຼວງພີ່ນ້ອງເອີຍ. ມື້ນີ້ເປັນມື້ສຸດທ້າຍເນາະ ມື້ນີ້ເປັນມື້ສຸດທ້າຍຂອງບຸນທາດຫຼວງ ຈົບລົງໂດຍດີມື້ນີ້ພີ່ນ້ອງເອີຍເນາະ. ແຕ່ວ່າເຮົາກະໄປທ່ຽວມື້ຄືນນີ້ ແຕ່ວ່າກະບໍ່ໄດ້ອັບເດດພາບບັນຍາກາດຢູ່ບຸນພີ່ນ້ອງເອີຍ ຄົນຫຼາຍແທ້ຫຼາຍວ່າເນາະ. ມັນກະເລີຍແບັດເບິດມື້ຄືນນີ້ ຖືວ່າໄປມື້ຄືນນີ້ ມື້ນີ້ກະມາວຽກຄືເກົ່າເນາະ. ພັກວຽກ ວ່າໄປຫຼິ້ນໄປທ່ຽວນຳໝູ່ນຳຄູ່ພີ່ນ້ອງເອີຍ ແຕ່ວ່າກະບໍ່ໄດ້ຖ່າຍຄລິບ. ຫຼາຍຄູ່ຫຼາຍຄົນກະຊິບໍ່ເຂົ້າໃຈກັນພີ່ນ້ອງເອີຍເນາະ ວ່າຢາກໃຫ້ອັບເດດພາບບັນຍາກາດໃນບຸນທາດຫຼວງ ແຕ່ວ່າກະບໍ່ໄດ້ຖ່າຍຄລິບພີ່ນ້ອງເອີຍເນາະ. ມື້ຄືນນີ້ໄປສາມມື້ລຽນເນາະ ແຕ່ວ່າມື້ນີ້ເປັນມື້ສຸດທ້າຍຂອງບຸນທາດຫຼວງພີ່ນ້ອງເອີຍເນາະ. ຢູ່ນີ້ກະບ່ອນເຮັດວຽກຄືເກົ່າເຊັ່ນເຄີຍ ບ່າວແສນເມືອງສະຫຼາດນ້ອຍກະອັບເດດຄືເກົ່າພີ່ນ້ອງເນາະ ທັງອອກລົດຈັກ ທັງລົດພະນັກງານ ແລ້ວກະລົດລູກຄ້ານຳເນາະ. ລົດຈອດກີດກັນຢູ່ພີ່ນ້ອງເອີຍເນາະ. ໂອ້ ຊ່ວງນີ້ກະບໍ່ຄ່ອຍໄດ້ໄປວຽກພີ່ນ້ອງເອີຍ ເງິນຄຳກະບໍ່ມີ ໄດ້ມາກະໄປຊຸມແຊວເລັກໆນ້ອຍໆ ພີ່ນ້ອງ ບໍ່ໄດ້ຫຼາຍດອກ. ລົດອັນນີ້ເກືອບປີປາຍ 2 ປີແລ້ວພີ່ນ້ອງເອີຍເນາະ ລົດໄຟຟ້າຄັນນີ້. ທາງໃນກະ ມື້ນີ້ບໍ່ຫຼາຍປານໃດພີ່ນ້ອງເອີຍ ຫຼາຍກະຊິປະມານຕອນແລງພຸ້ນແຫຼະ 4 ໂມງ ຫຼືວ່າ 5 ໂມງ ລົດເຂົ້າມາຫຼາຍ. ຕອນນີ້ຍັງບໍ່ທັນໄດ້ຫຼາຍ ລົດໃຫຍ່ພີ່ນ້ອງເອີຍເນາະ ຕອນແລງພຸ້ນແຫຼະ. ໄປກັບໝູ່ມື້ຄືນນີ້ພີ່ນ້ອງເອີຍ ໝູ່ຊວນໄປຫຼິ້ນ. ແຕ່ວ່າມື້ເຊົ້ານີ້ກະມາແຕ່ 5 ໂມງ 6 ໂມງພີ່ນ້ອງເອີຍ ບໍ່ທັນໄດ້ຕັກບາດຢາດນ້ຳ ບໍ່ໄດ້ໃສ່ບາດເລີຍພີ່ນ້ອງເນາະ. ເຮົາກະຟ້າວໄປວຽກ ຢ້ານຂາດຫຼາຍກະອາດຊິບໍ່ດີພີ່ນ້ອງເອີຍເນາະ. ປະເພດວ່າເຮົາເຮັດວຽກແນວນີ້ ຂາດທິດໜຶ່ງສອງທິດແລ້ວແມ່ນເຂົາເຈົ້າຊິບໍ່ເອົາພີ່ນ້ອງເນາະ ມັນຂາດຫຼາຍ. ເຂົາຈະຕັດວັນງານ ເຮົາກະຊິບໍ່ໄດ້ເຮັດວຽກພີ່ນ້ອງເອີຍ ກະເລີຍຟ້າວມາ. ຕອນນີ້ກະ 10 ໂມງ ຊິເຂົ້າ 11 ໂມງແລ້ວພີ່ນ້ອງເນາະ. ອັບເດດໃຫ້ທ່ານຜູ້ຊົມເບິ່ງພາບບັນຍາກາດ ກະອັບເດດຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າບ່າວແສນເມືອງສະຫຼາດນ້ອຍກະຫາຍໄປເປັນທິດສອງທິດພຸ້ນນະ ບໍ່ໄດ້ລົງຄລິບ ຫາກະລົງມື້ວານນີ້ ແລ້ວກະ ລົງເລື້ອຍໆຕໍ່ໄປພີ່ນ້ອງເອີຍ ໃຫ້ທ່ານຜູ້ຊົມເບິ່ງບັນຍາກາດ ກະຢູ່ນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນຄືເກົ່າພີ່ນ້ອງເອີຍ ຄືເກົ່າເຊັ່ນເຄີຍ ເຂດຊາງຈຽງເນາະ ເສັ້ນທາງແຕ່ຊອງ. ອັນນີ້ກະອາດຈະເປັນໂຮງແຮມເຊີນຊາງ ບ່ອນບ່າວແສນເມືອງເຄີຍເຮັດວຽກຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ກະຊິປະມານນີ້ພີ່ນ້ອງເນາະ ບ່າວແສນເມືອງກະທັກທາຍທຸກທ່ານທຸກສະຫາຍ ຄລິບນີ້ກະຊິປະມານນີ້ພີ່ນ້ອງເອີຍ ບ່າວແສນເມືອງສະຫຼະນ້ອຍກະບໍ່ຫຼາຍຢາຍຫາງ ກະຊິອວຍພອນອວຍໄຊໃຫ້ທຸກທ່ານ ຈົ່ງຢູ່ດີມີແຮງ ຖ້າວ່າອັນທຸກທ່ານໄດ້ເຫັນຄລິບນີ້ກະຝາກກົດໄລກົດແຊ ເຂົ້າໄປເບິ່ງໄປຊົມນຳກັນເດີພີ່ນ້ອງເອີຍ ທຸກທ່ານທຸກສະຫາຍ ກະຊິອວຍພອນອວຍໄຊໃຫ້ທຸກທ່ານຈົ່ງຢູ່ດີມີແຮງ. ສຳລັບຄລິບນີ້ ຄລິບໜ້າບ່າວແສນເມືອງ ຄລິບໜ້າຈະພໍ້ກັນໃໝ່ ບ່າວແສນເມືອງສະຫຼະນ້ອຍ ຄລິບນີ້ກະຊິອວຍພອນອວຍໄຊ ຊິປະມານນີ້ພີ່ນ້ອງເອີຍ ບ່າວແສນເມືອງກະຊິລາທຸກທ່ານໄປແລ້ວພີ່ນ້ອງ ສຳລັບຄລິບໜ້າ ຄລິບນີ້ກະຈະຈົບພຽງເທົ່ານີ້ພີ່ນ້ອງເອີຍ.